ສະບາຍດີພີ່ນ້ອງ ມື້ນີ້ມາຮອດຫ້ອງແລ້ວ ມາຮອດຫ້ອງພີ່ນ້ອງເອີຍ. ຫຼັງຈາກໄປສອງມື້ບໍ່ໄດ້ກິນເຂົ້າຢູ່ຫ້ອງ ກັບມາຮອດຫ້ອງແລ້ວພີ່ນ້ອງ. ນັ່ງລົດໄປກໍໄກເຕີບເນາະພີ່ນ້ອງ. ກ່ອນອື່ນເບິດກໍຂອບໃຈພີ່ແອນພາເພີນເດີ ທີ່ຕ້ອນຮັບພວກໜູສອງຄົນເປັນຢ່າງດີ. ທີ່ສຳຄັນທີ່ສຸດພີ່ນ້ອງ ຊຶ່ງໃນອ້າຍຄົນໜຶ່ງແຮງກັບເອື້ອຍ ໄປພໍ້ກັນຢູ່ບ້ານພີ່ແອນພາເພີນ ຊຶ່ງໃນນ້ຳໃຈລາວແຮງ ແບບລາວໃຈດີແຮງຫັ້ນນະເນາະ ເຮີ້ຍເນາະ. ແບບໄປພໍ້ກັນທັງທີ່ຄົນບໍ່ຮູ້ຈັກກັນນີ້ແຫຼະ ນ້ຳໃຈຄົນໄທພີ່ນ້ອງ ນ້ຳໃຈເຂົາງາມອີ່ຫຼີພີ່ນ້ອງ. ໄປພໍ້ລາວຢູ່ຫັ້ນ ລາວກະພາໄປເນາະ ເຮີ້ຍເນາະ ພາໄປທ່ຽວອັນວັດຄຳຊະໂໜດ ແລ້ວກໍມີອີກວັດໜຶ່ງຈຳຊື່ບໍ່ໄດ້ ງາມແຮງພີ່ນ້ອງ. ລາວກໍພາໄປ ລາວກໍໃຫ້ຕິດລົດໄປນຳວ່າຊັ້ນຊະເນາະ ພາເຮົາໄປ ພາເຮົາສອງຄົນໄປ ແລ້ວກໍພາໄປກິນນັ້ນກິນນີ້ ພາໄປຫຼາຍບ່ອນຫຼາຍສິ່ງ ເຮົາກໍດີໃຈຊຶ້ງໃຈນຳນ້ຳໃຈລາວແຮງ. ກໍອ້າຍລາວໜ້າຮັກແຮງ ດຽວຊິຂຶ້ນຮູບໄປໃຫ້ເບິ່ງ ຖ່າຍຮູບຢູ່ນຳກັນຢູ່ວ່ານີ້. ເອື້ອຍກໍໜ້າຮັກ ເປັນກັນເອງ ເປັນກັນເອງ ໄປພໍ້ກັນ ໄປແບບເປັນກັນເອງເນາະ ນັບຖືແບບຄົນຮູ້ຈັກກັນແຄ່ 1 ຊົ່ວໂມງເນາະ. ສະໜິດສະໜົມກັນເໝືອນຄົນຮູ້ຈັກກັນມາ ຫຼາຍປີເນາະ. ໂອ້ຍ ໜ້າຮັກແຮງ ຄົນໄທມີແຕ່ຄົນໜ້າຮັກພີ່ນ້ອງ. ພໍໄປພໍ້ ພາໄປທ່ຽວພີ່ນ້ອງ ພາໄປທ່ຽວ ພາໄປກິນເຂົ້າເນາະ ພາໄປກິນເຂົ້າ ແລ້ວກໍ ພາໄປເດີນຫ້າງ ພາໄປເດີນຫ້າງ ແລະສິ່ງສຳຄັນພີ່ນ້ອງ ມາສົ່ງຢູ່ ບຂສ ແມ່ນ ແລ້ວໄປຊື້ປີ້ລົດທົວໃຫ້ອີກ. ຄວາມໃຈດີຂອງລາວເນາະ ຄວາມໃຈດີອີ່ຫຼີພີ່ນ້ອງເອີຍ. ແບບເຮົາກໍຊຶ້ງໃຈ ເຮົາກໍພະຍາຍາມເອົາເງິນໃຫ້ລາວເນາະ ໃຫ້ເນາະ ແຕ່ລາວບໍ່ເອົາເນາະ. ແບບ ແມ່ນ ເຮົາກໍດີໃຈແຮງທີ່ໄດ້ພໍ້ຄົນດີໆແນວນີ້ ນີ້ແຫຼະ ເຂົາວ່າໄປໃສກໍພໍ້ແຕ່ຄົນດີໆ. ອຸ້ຍ ນ້ຳໃຈງາມແຮງ ນ້ຳໃຈພີ່ນ້ອງ ນີ້ແຫຼະເພິ່ນວ່າຄຳວ່າ ຄົນນີ້ນ້ຳໃຈງາມອີ່ຫຼີພີ່ນ້ອງ. ນີ້ແຫຼະນຳເພິ່ນວ່າຄຳວ່ານ້ຳໃຈພີ່ນ້ອງ ແມ່ນ ຄົນໄທພີ່ນ້ອງເອີຍ ບ້ານພີ່ເມືອງນ້ອງນີ້. ເຮົາໄດ້ມາເຫັນກັບໂຕ ໃຈດີແຮງພີ່ນ້ອງ. ໄປພໍ້ກັນ ລາວກໍມາທັກທາຍເຮົາ ເຮົາກໍຈຳລາວບໍ່ໄດ້ ລາວກໍຈຳເຮົາໄດ້. ບັດນີ້ກໍມາທັກທາຍກັນ ແລ້ວກໍຮັກແພງກັນພີ່ນ້ອງ ກໍໄປນຳລາວຕອນໆ ຕອຍໆ ແລ້ວລາວກໍມາສົ່ງຢູ່ ບຂສ ກັນ ເຮົາຈ້າງລົດໄປເອງ ລາຄາແພງເດ້ພີ່ນ້ອງ. ແມ່ນ ຍັງດີທີ່ໄດ້ໄປພໍ້ລາວ ລາວກໍໃຈດີແຮງ ພາເຮົາມາສົ່ງຢູ່ ບຂສ ເນາະ. ຕິດລົດກໍຍັງບໍ່ແລ້ວ ຍັງມາພາເຮົາໄປທ່ຽວ ພາໄປທ່ຽວຫ້າງ. ເຮົາກໍຄົນອັນບ້ານນອກບໍ່ເຄີຍເຂົ້າຫ້າງນະ ເດີໆ ລາໆ ຢ້ານບັນໄດເລື່ອນກໍພໍ. ຈັ່ງໃດກໍຂອບໃຈອ້າຍກັບເອື້ອຍຫຼາຍໆເດີ ທີ່ອັນພານ້ອງໆໄປມື້ນີ້ ດີໃຈແຮງທີ່ໄດ້ພໍ້ກັນເດີ. ແລະພວກເຮົາກໍເຊື່ອວ່າວັນໃດວັນໜຶ່ງເຮົາຕ້ອງໄປຕອບແທນບຸນຄຸນເພິ່ນເນາະ ໄປຫາເພິ່ນເນາະ ເພາະວ່າເພິ່ນກໍຢູ່ແຖວໃກ້ໆນີ້ແຫຼະ. ແມ່ນ ຢູ່ໃກ້ໆກັນພີ່ນ້ອງ. ຂອບຄຸນພີ່ຫຼາຍໆເດີ ທີ່ໃຫ້ແບບອັນຄວາມສຸກກັບພວກເຮົາສອງຄົນເນາະ ເດັກນ້ອຍບ້ານນອກສອງຄົນ ມາພໍ້ຄົນໃຈດີ ເຮົາກໍດີໃຈອີ່ຫຼີພີ່ນ້ອງ. ຂອບໃຈຫຼາຍໆເດີຈ້າ ໄປແລ້ວ.